ກະຊວງສຶກສາທິການ ແລະ ກິລາ ໄດ້ຮັບທຶນສະໜັບສະໜູນເພີ່ມຕື່ມຈາກໂຄງການ GPE ໄລຍະ 3 15,000 ກວ່າໂດລາສະຫະລັດ. ໃນວັນທີ 28 ມີນາ 2025 ທີ່ຫ້ອງປະຊຸມສະຖາບັນຄົ້ນຄວ້າວິທະຍາສາດການສຶກສາ ກົມແຜນການ ກະຊວງສຶກສາທິການ ແລະ ກິລາ ໄດ້ປິດກອງປະຊຸມປະເມີນຄວາມພ້ອມ ກ່ອນການຮັບທຶນສະໜັບສະໜູນເພີ່ມຕື່ມ ຂອງໂຄງການກອງທຶນຮ່ວມມືສາກົນເພື່ອການສຶກສາໄລຍະ 3 ຫຼື GPE 3 ໂຄງການຮຽນຮູ້ ແລະ ຄວາມເທົ່າທຽມຢູ່ ສປປ ລາວ ທີ່ດຳເນີນມາແຕ່ວັນທີ 24 ມີນາ 2025 ໂດຍໃຫ້ກຽດເຂົ້າຮ່ວມຂອງທ່ານ ສີທອງ ສີຂາວ ວ່າການແທນຫົວໜ້າກົມແຜນການ ກະຊວງສຶກສາທິການ ແລະ ກິລາ ແລະ ທ່ານ ໄມເຄິນ ແດັບໂບ ນັກເສດຖະສາດອາວຸໂສ ຫົວໜ້າຄະນະທີມງານທະນາຄານໂລກ, ມີຜູ້ຊ່ຽວຊານດ້ານການສຶກສາ ແລະ ພາກສ່ວນທີ່ກ່ຽວຂ້ອງເຂົ້າຮ່ວມແບບເຊິ່ງໜ້າ ແລະ ອອນລາຍ. ໃນກອງປະຊຸມໄດ້ປຶກສາຫາລືກ່ຽວກັບການຈັດຕັ້ງປະຕິບັດໂຄງການກອງທຶນຮ່ວມມືສາກົນເພື່ອການສຶກສາໄລຍະ 3 ໂດຍສະເພາະແມ່ນອົງປະກອບທີ 1 ແລະ ທີ 3 ເປັນຕົ້ນແມ່ນ ອົງປະກອບຍ່ອຍ 1.1 ກຸ່ມພັດທະນາເດັກໃນຊຸມຊົນ ຈະຂະຫຍາຍຫ້ອງຮຽນໃໝ່ 40 ຫ້ອງໃນເມືອງບຸລິມະສິດ, ຝຶກອົບຮົມຊຸມຊົນວິທີການກໍ່ສ້າງໃນທ້ອງຖິ່ນ ແລະ ຕິດຕາມໃນຫຼາຍລະດັບ. ອົງປະກອບຍ່ອຍ 1.2 ການສອນຫ້ອງຄວບອາຍຸ ເພີ່ມຈຳນວນບ້ານໃໝ່ 132 ບ້ານ ຢູ່ໃນ 40 ເມືອງ, ຝຶກອົບຮົມຄູຝຶກຫຼັກແຫຼ່ງໃນ 20 ເມືອງ, ຝຶກອົບຮົມຄູຝຶກໃໝ່ 132 ທ່ານ, ແຈກຢາຍຄູ່ມືແນະນຳ ແລະ ອຸປະກອນການຮຽນ, ດຳເນີນການຕິດຕາມຂັ້ນເມືອງ, ຂັ້ນແຂວງ ແລະ ສູນກາງ, ຊີ້ນຳຂັ້ນເມືອງຢ່າງປົກກະຕິ ແລະ ຖອດຖອນບົດຮຽນຮ່ວມກັນ. ອົງປະກອບ 1.3 ພັດທະນາເນື້ອໃນການຮຽນຜ່ານການຫຼິ້ນ, ສ້າງໂມດູນຝຶກອົບຮົມຄູກ່ອນປະຈຳການໃຫ້ວິທະຍາໄລຄູ, ຝຶກອົບຮົມວິທີການສອນໃຫ້ຄູ, ຝຶກອົບຮົມຄູສອນຫ້ອງຄວບ 132 ທ່ານ ແລະ ຜູ້ດູແລເດັກຈຳນວນ 80 ທ່ານ. ອົງປະກອບຍ່ອຍ 1.4 ການກະກຽມຄວາມພ້ອມດ້ານການອ່ານ, ຂະຫຍາຍໂຄງການອ່ານຢູ່ບ້ານ, ພ້ອມສ້າງໂມດູນການຝຶກອົບຮົມ, ສະໜອງອຸປະກອນໃຫ້ 799 ຫ້ອງ ແລະ ປຶ້ມອ່ານໃຫ້ພໍ່ແມ່ນັກຮຽນຈຳນວນ 20,000 ຄົນ, ແຈກຢາຍປຶ້ມສີ່ຫົວໃຫ້ເດັກໄດ້ຝຶກອ່ານຢູ່ເຮືອນ, ຝຶກອົບຮົມຄູຝຶກໃນສີ່ແຂວງ ແລະ 17 ເມືອງ. ອົງປະກອບຍ່ອຍ 1.5 ການກວດກາຄວາມບົກຜ່ອງຂອງເດັກ, ຂະຫຍາຍບ້ານໃໝ່ 178 ບ້ານ ພ້ອມເຄື່ອງມື, ຝຶກອົບຮົມການວາງແຜນທີ່ເມືອງ ແລະ ທີມງານກວດກາການແພດ, ຈັດໂຄງການສ້າງການກວດກາ ແລະ ການປະເມີນການກວດກາດ້ານການແພດຄົບຊຸດ, ໝູນໃສ່ວິທີການກວດກາທີ່ເປັນມິດກັບເດັກ ໂດຍນຳໃຊ້ເຄື່ອງຫຼິ້ນສຳລັບເດັກ. ອົງປະກອບຍ່ອຍ 1.6 ສົ່ງເສີມອາຫານທ່ຽງໃນໂຮງຮຽນ, ຂະຫຍາຍໂຄງການຕື່ມ 2 ປີ 2026 ເຖິງ 2028, ຂະຫຍາຍໂຮງຮຽນໃໝ່ 190 ໂຮງຮຽນໃນ 13 ເມືອງ, ສະໜອງອຸປະກອນແຕ່ງກິນໃຫ້ໂຮງຮຽນໃໝ່, ເຮັດສວນຄົວໃນ 80 ໂຮງຮຽນ, ຝຶກອົບຮົມພະນັກງານ, ຜູ້ອຳນວຍການໃນການຄຸ້ມຄອງສວນຄົວ, ພັດທະນາຄູ່ມືການປູກຜັກ ແລະ ຕິດຕາມການຈັດຕັ້ງປະຕິບັດໃນແຕ່ລະປີ. ແລະ ອົງປະກອບຍ່ອຍ 3.1.2 ເງິນບໍລິຫານເມືອງ, ພັດທະນາຄູ່ມືແນະນຳ ແລະ ຂະບວນການຈັດຕັ້ງປະຕິບັດ, ສ້າງການຄຸ້ມຄອງການເງິນໃຫ້ເມືອງ, ຈັດກອງປະຊຸມໃນເມືອງເປົ້າໝາຍ, ລົງຢ້ຽມຢາມ ແລະ ໃຫ້ຄຳແນະນຳລະດັບແຂວງ, ສ້າງກົນໄກການຕິດຕາມ ແລະ ສະໜັບສະໜູນເມືອງໃນການຕັດສິນໃຈດ້ານການສຶກສາ. ສຳລັບການຈັດຕັ້ງປະຕິບັດບັນດາກິດຈະກຳອົງປະກອບທີ 1 ແລະ ທີ 3 ໂດຍໃຫ້ການສະໜັບສະໜູນທຶນເພີ່ມຕື່ມຈຳນວນ 15,990 ໂດລາສະຫະລັດ ແລະ ສືບຕໍ່ຂະຫຍາຍເວລາໃນການຈັດຕັ້ງປະຕິບັດໂຄງການກອງທຶນຮ່ວມມືສາກົນເພື່ອການສຶກສາໄລຍະ 3 ໂຄງການຮຽນຮູ້ ແລະ ຄວາມເທົ່າທຽມ ນັບແຕ່ປີ 2027 ເຖິງປີ 2029.